ໃນປ່າອັນອຸດົມສົມບູນຂອງລາວ, ຫວາຍບໍ່ໄດ້ເປັນພຽງແຕ່ພືດ, ແຕ່ມັນແມ່ນວິຖີຊີວິດຈາກລຸ້ນສູ່ລຸ້ນສືບທອດກັນມາ. ຊຸມຊົນໄດ້ເຮັດການຜະລິດເຄື່ອງຫັດຖະກຳຫວາຍທີ່ສຳຄັນໃນແຕ່ລະມື້. ຫວາຍສາມາດຈະເລີນເຕີບໂຕໄດ້ແຕ່ໃນປ່າທີ່ອຸດົມສົມບູນເທົ່ານັ້ນ. ມັນແມ່ນຂຶ້ນກັບການຄຸ້ມຄອງຈັດສັນປ່າໃຫ້ມີຄວາມຍືນຍົງ, ຈຶ່ງສົ່ງຜົນຕໍ່ການຈະເລີນເຕີບໂຕຂອງມັນໄດ້ ແລະ ຊ່ວຍສະໜັບສະໜູນຊີວິດການເປັນຢູ່ໄດ້. ແຕ່ໃນໄລຍະທີ່ຜ່ານມາ, ການເກັບກ່ຽວແບບບໍ່ຍືນຍົງໄດ້ເປັນໄພຂົ່ມຂູ່ໃນການດຳລົງຊີວິດຂອງຊຸມຊົນ ແລະ ລະບົບນິເວດ. ໃນປີ 2006 ອົງການ WWF ແລະ ອີເກຍ ຈຶ່ງໄດ້ຮ່ວມມືກັນໃນລາວ ເພື່ອປັບປຸງການເກັບກູ້ຫວາຍ ແລະ ຊ່ວຍພັດທະນາຕ່ອງໂສ້ການສະໜອງຫວາຍແບບຍືນຍົງ ເພື່ອຊ່ວຍປົກປັກຮັກສາຊີວະນານາພັນ, ເພີ່ມລາຍຮັບ ແລະ ສ້າງຄວາມເຂັ້ມແຂງໃຫ້ຊຸມຊົນ. ແລະ ໂຄງການຂອງຈັກສານຫວາຍ ແລະ ໄມ້ປ້ອງ ເພິ່ນມາສົ່ງເສີມນີ້ ເພິ່ນໄດ້ຝຶກອົບຮົມຫວາຍ ແລະ ສົ່ງເສີມທັງການກ້າເບ້ຍຫວາຍ, ປູກຫວາຍ, ທົດແທນປ່າ. ຄືປີ 2020 ເນາະ ທາງໂຄງການເພິ່ນມີທຶນໃຫ້ໄປຝຶກຫຍິບກະເປົາຫວາຍ ກະໄດ້ໄປ. ທີແລກກະລອງເຮັດເອງ ຜິດໆຖືກໆແດ່ຫັ້ນແຫຼະ. ບາງເທື່ອກະມີລູກຄ້າເພິ່ນກະແນະນຳ ເຮົາກະໄດ້ເປັນບົດຮຽນກັບມາ. ເຮັດແນວໃດກະໄດ້ໃຫ້ມັນເປັນສັນຍະລັກຂອງເຮົາເອງ ແບຣນຂອງເຮົາເອງຫັ້ນນະ. ໄດ້ໄປວາງສະແດງຫັ້ນກະໄດ້ລູກຄ້າຈາກຊ່ອງທາງໂຕນີ້ຫັ້ນຫຼາຍ. ໜຶ່ງໃນຜົນສຳເລັດທີ່ສຳຄັນຂອງໂຄງການແມ່ນການສ້າງຕັ້ງກຸ່ມຫັດຖະກຳຂອງບ້ານ, ການເຮັດວຽກຮ່ວມກັນກັບຫຼາຍຄອບຄົວເພື່ອຜະລິດ ແລະ ຂາຍເຄື່ອງຫັດຖະກຳຂອງເຂົາເຈົ້າ. ກຸ່ມຜະລິດໂຕນີ້ລະມີ 23 ຄອບຄົວ. ແຕ່ກີ້ຫັ້ນ ໂອ້ຍ ໄປເຮັດສວນພັດຍາກລຸກເນາະ, ພູມໃຈດີໃຈ ມີລາຍຮັບຊຸກຍູ້ລູກເຂົ້າຮຽນບໍ່, ຄ່ານ້ຳຄ່າໄຟບໍ່ ກໍບໍ່ໄດ້ໜ້າເປັນຫ່ວງເນາະ. ເພື່ອຮັບປະກັນວ່າຫວາຍໄດ້ມີການເກັບກ່ຽວແບບຍືນຍົງ, WWF Laos ໄດ້ແນະນຳການຢັ້ງຢືນປ່າຫວາຍ ແລະ ຖືກຮັບຮອງຈາກສະພາບໍລິຫານປ່າໄມ້ສາກົນ ຢູ່ແຂວງບໍລິຄຳໄຊ ສຳລັບປ່າໄມ້ຊຸມຊົນ, ເຊິ່ງເປັນບາດກ້າວທີ່ສຳຄັນທີ່ປະເທດລາວໄດ້ກາຍເປັນປະເທດທຳອິດໃນໂລກທີ່ໄດ້ໃຫ້ການຢັ້ງຢືນປ່າຫວາຍ ພາຍໃຕ້ມາດຕະຖານ FSC. ໃນລະຫວ່າງປີ 2010 ຫາ 2020 ປ່າຫວາຍຢູ່ເມືອງຄຳເກີດ ແລະ ບໍລິຄັນ ໄດ້ຮັບການຢັ້ງຢືນຈາກ FSC ໂດຍໄດ້ມີການຝຶກອົບຮົມກ່ຽວກັບການຢັ້ງຢືນຕ່ອງໂສ້ການຄຸ້ມຄອງການຜະລິດ ເພື່ອສົ່ງເສີມການສ້າງຕ່ອງໂສ້ມູນຄ່າຫວາຍ ຈາກຊ່າງຫັດຖະກຳໃນຊຸມຊົນ ຈົນໄປຮອດຜູ້ປະກອບການ ແລະ ຜູ້ສົ່ງອອກ. ໂຄງການນີ້ໄດ້ມີປະຊາຊົນໃນ 30 ບ້ານ ຢູ່ສາມແຂວງ ກໍຄື ແຂວງບໍລິຄຳໄຊ, ແຂວງສາລະວັນ ແລະ ແຂວງເຊກອງ ທີ່ໄດ້ຮັບການຝຶກອົບຮົມກ່ຽວກັບການຄຸ້ມຄອງປ່າໄມ້, ການເກັບກ່ຽວຫວາຍ ແລະ ເຄື່ອງປ່າຂອງດົງແບບຍືນຍົງ. ປັດຈຸບັນນີ້ ຊຸມຊົນໄດ້ຊ່ວຍກັນຄຸ້ມຄອງພື້ນທີ່ປ່າຫວາຍ ແລະ ປ່າຊຸມຊົນທີ່ມີຫຼາຍກວ່າ 30,000 ເຮັກຕາ. ໃນໄລຍະ 20 ປີທີ່ຜ່ານມາ, ການຮ່ວມມືລະຫວ່າງ WWF ແລະ ອີເກຍ ໄດ້ຄຽງຄູ່ກັນເຮັດວຽກຮ່ວມກັບຊຸມຊົນທ້ອງຖິ່ນໃນລາວ ເພື່ອກ້າວໄປສູ່ການປ່ຽນແປງທີ່ສຳຄັນ. ບາດນີ້ ມາຮ່ວມກັບພວກເຮົາກ້າວສູ່ບາດກ້າວໃໝ່ ເພື່ອສືບຕໍ່ເຮັດວຽກຮ່ວມກັບຊຸມຊົນ ໃນການນຳພາສົ່ງເສີມການຄຸ້ມຄອງຈັດສັນປ່າໃຫ້ມີຄວາມຍືນຍົງ ເພື່ອປົກປັກຮັກສາທຳມະຊາດ ຄຽງຄູ່ໄປກັບການດຳລົງຊີວິດຂອງຊຸມຊົນ. ຮ່ວມເປັນສ່ວນໜຶ່ງກັບພວກເຮົາໃນການສະໜັບສະໜູນຊຸມຊົນ ເພື່ອປົກປັກຮັກສາທຳມະຊາດ ຄຽງຄູ່ໄປກັບການດຳລົງຊີວິດຂອງຊຸມຊົນ.